ໄປ ໄປທາງໃດນະ? ໄປເຮືອນຫຼັງໃດ? ໂອ້ ໂອ້ໂຫ ໂອ້ໂຫ ໂອ້ຍ ມາພີ່ນ້ອງເອີຍ ດຽວຈັ່ງມາສະຫຼຸບກັນ ມາເບິ່ງເຮືອນກ່ອນ. ພໍດີມີນ້ອງຄົນໜຶ່ງເພິ່ນແນະນຳມາໃຫ້ມາເບິ່ງຄອບຄົວ ຄອບຄົວໜຶ່ງວ່າຊັ້ນ. ຄືວ່າເປັນພີ່ນ້ອງກັບນ້ອງພອນນີ້ແຫຼະ ແຕ່ວ່າເພິ່ນຢູ່ບ້ານນ້ອຍເນາະ ຢູ່ບ້ານນ້ອຍ ແຕ່ວ່ານ້ອງພອນຢູ່ບ້ານໃຫຍ່ວ່າຊັ້ນ. ບອກໃຫ້ລາວໃສ່ສົ້ງແດ່. ປິດກ່ອນ ເຮົາ ເລົ້າເຂົາບໍ່ຕົວນັ້ນ ຫຼືວ່າແມ່ນຫຍັງ? ອັນນີ້ບໍ່ເຮືອນເພິ່ນ? ແມ່ນ ອັນນີ້ແຫຼະເຮືອນລາວ. ໂອ້ ປຸ້ງພ້ອມບໍ່ອັນນີ້? ໂດຍ. ໂອ້ ທ້ອງພ້ອມ. ແມ່ນ ບໍ່ເຫັນທ້ອງ. ບໍ່ ເບິ່ງເດີ ບໍ່ໄລ່ເດີ ຟ້າວເດີ ເບິ່ງແມັບໆມາພໍແຮງເດ້. ໃຫ້ລາວໃສ່ສົ້ງກ່ອນ ເພິ່ນບໍ່ມີສົ້ງ. ໂອ້ຍ ສົ້ງລືມແລ້ວ ສົ້ງລືມ. ບໍ່ແມ່ນ ຮະ ບໍ່ມີສົ້ງໃສ່ບໍ່? ຕົບແລ້ວ ມາສີຄ່ຳໆແດ່ຈັກໜ່ອຍພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ສະບາຍດີ. ບໍ່ມີມືແຫຼະ ເອົາລີກັນລະ. ສະບາຍດີດູລະ ສະບາຍດີ. ສະບາຍດີ. ນົບມືແຫຼະ ສະບາຍດີ ນົບມືຄັກແນ່ແຫຼະ. ໂອ້ຍ ຢາກອາຍກ້ອງບໍ່? ໂອ້ຍ ມັນຊິຄົບໄປຊັ້ງ. ແມ່ລາກໍບໍ່ FC ບໍ່ໄປບໍ່ລະ. ໃສ່ອັນ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ. ໃສ່ອັນລູກເຕົ້າເຈົ້າ ມາພີ້ດູຫາ ມາພີ້ດູຫາ. ໄປເຊື່ອມນະ. ໂອ້ ແມ່ນເບິດເລີຍບໍ່ນີ້? ຍັງ ຍັງ ຍັງມີອີກຢູ່. ປາໂທ້ ເບິດແລ້ວ. ອັນນີ້ ນີ້ຍັງອີກຜູ້ໜຶ່ງ ອັນນີ້ຢູ່ນີ້. ໃນທ້ອງນີ້ແຫຼະ. ຜູ້ຊາຍຫຼືຜູ້ຍິງອັນນະເອື້ອຍ ຜູ້ນີ້ ໃນທ້ອງນະ? ບໍ່ຈັກໝົດແລ້ວ. ເອົ້າ ບໍ່ລອງຊັ້ນນະ ເພິ່ນຢ້ານ. ຢ້ານ ຢູ່ນີ້ຢູ່ຮ່ວມເພິ່ນ. ໂອ້ ຢ້ານກໍຢ້ານລະ ເດັກນ້ອຍຕິ. ມັນນ້ອຍ. ແມ່ນຫຍັງຊະໂຕນັ້ນ ແມ່ນຫຍັງອັນນັ້ນນະ? ທູບ ເຫຼົ້າ ເຫຼົ້າເຂົາ. ໂອ້ ບໍ່ໄດ້ມີໄຟຟືນໄຟຟ້າໃນເຮືອນເຈົ້ານີ້ຕິ? ຈັກຄົນຢູ່ນຳກັນອັນນີ້ເອື້ອຍ? ໝົດອັນນີ້ ແມ່ນຫົກບໍ່? ໂອ້ຍ ຄອບຄົວເຈົ້າຈັກຄົນແຫຼະ? ຖາມເຮົາ ເຮົາບໍ່ຈັກເດ້. ລູກສີ່ເນາະ. ລູກສີ່ ພໍ່ແມ່ເປັນຫ້າຫົກຄົນ ພີ່ນ້ອງເອີຍ. ຢູ່ໃນທ້ອງນີ້ຜູ້ໜຶ່ງ ຈັກເດືອນແລ້ວນີ້? ບໍ່ຈັກຄືກັນແຫຼະ. ເຮົາຢູ່ປະຈຳເດ້. ເຈົ້າບໍ່ໄດ້ໄປກວດໄປ? ບໍ່ ບໍ່ໄດ້ໄປກວດ. ເອົ້າ ຄືບໍ່ໄປ? ມັນໄດ້ຊິຈັກວ່າ. ໂອ້ ໂອ້ ໄປຂຶ້ນເທິງພຸ້ນ ຈະພາຂຶ້ນເທິງເຮືອນໄດ້ບໍ່? ໄປ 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 ຂຶ້ນເບິ່ງ ຂຶ້ນໄປເບິ່ງ ພາຂຶ້ນໄປເບິ່ງໃນຢູ່ນອນກັນແບບໃດນີ້. ແພບັດເນາະ ຜ້າບັດຄຸມ ພີ່ນ້ອງເອີຍ ເຮືອນລາວ. ໂອ້ ກໍຜ້າບັດຄຸມຢູ່. ອັນນີ້ຄືຊິເຮັດກະເທີບອອກມາອັນນີ້ບໍ່? ໂທ້ ພີ່ນ້ອງ. ຮະ? ເດ້ ເວົ້າກັບລາວ. ໃຜຊິເປັນລ່າມໃຫ້ອ້າຍນີ້? ລາວເວົ້າລາວໄດ້ຢູ່ບໍ່? ເວົ້າພາສາລາວພໍໄດ້ຢູ່ບໍ່? ໄດ້ຢູ່ເນາະ. ໂອເຄ ໂອເຄ. ດຽວໄຟເຮົາມີຢູ່ ໄຟນຳມືເຮົາ ໄຟເຮົາມີຢູ່ ຖືໄຟມານຳຢູ່. ດຽວຂຶ້ນໄປ ເອົາ ຮັບນຳເຮົາແດ່ ປຸບ ເດີ ປຸບ ໂອເຄ. ອັນນີ້ເສື້ອຜ້າເດີ. ໂອເຄ ມາແປັບໜຶ່ງເດີ. ປາດໂທ້ ມັນບໍ່ຫັກບໍ່ເຮີ້ຍ? ບໍ່ຈັກ ບໍ່ຈັກບໍ່? ບໍ່ຈັກ. ໂອ້ ຮຶບ ມັນກໍໄດ້ແປັບໜຶ່ງເດີ. ໃສ່ສູດນີ້ໄດ້ບໍ່? ເອົາແບບນີ້ເລີຍ ມັນມີໄຟຢູ່ ຕ້ອງພົກມາຕະຫຼອດ. ໂອ້ຍ ມາ ມາ ມານັ່ງພີ້ນາ ມາ ຂໍຈັບອີກກໍໄດ້ບັດນີ້. ໂດຍ ໂດຍ ໂດຍ. ໄດ້ເລີຍ. ອັນ ຕອນພາກັນຫຍັບໄປອີກຈັກໜ້ອຍດູ ມຸມກ້ອງອ້າຍບໍ່ໄດ້ ຖອຍຫຼັງ. ໂອເຄ ປາດໂທ້. ໂອເຄ ຜູ້ນີ້ລູກສາວອັນນີ້ຕິ? ເອີ ລູກສາວ. ໃຊ່ແລ້ວ ລູກຊາຍ. ເອີ ຢ່າເພິ່ນດອກ ຢ່າເພິ່ນ ບໍ່ເປັນຫຍັງ. ມັນກໍເດີ ໂທດເດີ. ຊິອອກແລ້ວນະ ເຮົາເບິ່ງນີ້ ລູກເຈົ້ານີ້ເນາະ ນີ້ເນາະ ແມ່ນບໍ່ອ້າຍ? ເອີ ມັນຊິອອກແລ້ວ ມັນຊິຮອດເດືອນແລ້ວ. ໄດ້ແລ້ວບໍ່ 8 ເດືອນ? ໄດ້ແລ້ວແຫຼະ. ເອີ ແຕ່ຜູ້ຊາຍຜູ້ຍິງບໍ່ຈັກບໍ່? ເອີ ບໍ່ຈັກ ບໍ່ໄດ້ໄປກວດ. ບໍ່ ແຕ່ຕັ້ງທ້ອງນີ້ບໍ່ໄດ້ໄປຫາໝໍຈັກເທື່ອບໍ່ຊະ? ບໍ່ນະ. ວ່າດອກ ມັນດີ້ນມັນຫຍັງຢູ່ບໍ່ລູກເຈົ້າຫັ້ນ? ຕີງຢູ່ເນາະ ຕີງຢູ່ບໍ່? ມັນຕີງ. ເອີ ພີ່ນ້ອງ ຖ້າຮອດມື້ມັນເຈັບມັນປວດມັນໄດ້ກໍຈັ່ງວ່າໄດ້ບໍ່? ມັນສະບາຍ. ເອີຍ ພີ່ນ້ອງ ສະແລ້ວ ອອກກໍສະບາຍ ນີ້ກໍບໍ່ໄດ້ໄປໂຮງໝໍເລີຍ. ຖ້າມັນອອກບໍ່ ທຳມະຊາດເລີຍຕິ? ເອີ ເຂົ້າໃຈ. ໂທ້ ໝ່ອງພັກໝ່ອງເຊົາເພິ່ນ ພີ່ນ້ອງເອີຍ. ຈັກປີແລ້ວພາກັນຢູ່? ໂອ້ ຫຼາຍປີແລ້ວເດ້. ໄດ້ຢູ່ 10 ປີຕິ? ໄດ້ແລ້ວ. ປີແລ້ວ. ປາດໂທ້ ພີ່ນ້ອງ ຊື່ຈັ່ງໃດຜູ້ອ້າຍ? ຊື່ທ້າວ ດວງ. ເຈົ້າຊື່ດວງ? ນີ້ດວງ. ເຈົ້າຊື່ດວງ ຜູ້ນີ້ຊື່ ນີ້ ເຈົ້າຊື່ດວງ ເຈົ້າເດ? ເຮົານີ້ນາງຄັນທະລີ. ຄັນທະລີ. ເອີ. ອາຍຸເທົ່າໃດເຈົ້າ? ບໍ່ຈັກທັງໝົດ. ບໍ່ຈັກຮອດອາຍຸຊ້ຳ. ເອີ ບໍ່ຈັກ. ເຈົ້າເດ? 30. 30 ປີບໍ່? ເອີ. ເອີ ອີນາງນີ້ລູກຊື່ຫຍັງລູກ? ສະໝຸຍ. ນາງສະໝຸຍ. ເອີ ໂດຍເດີລະເດີ. ແຕ່ວ່າເຂົ້າໂຮງຮຽນຢູ່ບໍ່ນາງ? ບໍ່. ບໍ່ໄດ້ເຂົ້າ. ເອົາຫຼານ ເອົານ້ອງ. ເອົານ້ອງ. ອາຍຸເທົ່າໃດລະເຈົ້າລູກ? 3 ປີ. 13 ປີ. ໂອ້ ນ້ອຍລຳບາກເຕີບເລີຍເບິ່ງຊົງນີ້. ອັນ ເວລາຝົນຕົກຟ້າລົງມາເຈົ້າເປັນຈັ່ງໃດ? ພາກັນຢູ່ຈັ່ງໃດ? ອັນນີ້ຝົນ ລົງແລ້ວ ລົງລະເດືອນ. ລົງ ໂອ້ ຍັງເປັນ. ເອີ ລຳບາກເຕີບ. ບໍ່ໄດ້ຢູ່ເດ້ເຮືອນໃນລະ. ຍາມຝົນຕົກແລ້ວກໍລົງແລ້ວ. ລົງໄປຢູ່ໃສບັດນີ້? ພຸ້ນແຫຼະ. ຢູ່ເຮືອນເຂົາ. ເຮືອນເຂົາພຸ້ນແຫຼະ ຢູ່ຕາລ່າງພຸ້ນເດ້. ຢູ່ຕາລ່າງພຸ້ນ. ເອີ ຕົບຢູ່ຫັ້ນ ຕົບເຂົາ. ເຊົາຝົນແລ້ວກໍ ຂຶ້ນ ເມືອນອນ. ຝົນຕົກເຊົາແລ້ວກໍມາຕິ? ເອີ. ໂອ້ຍ ພີ່ນ້ອງ ເບົາລີຫັ້ນອອກມາແຕ່ບ້ານເທີມໃຫຍ່ ມາແຕ່ບ້ານນ້ອງພອນ ນ້ອງອັນດຳເພິ່ນນະ ພີ່ນ້ອງ. ເອີ ຮູ້ຈັກກັນຢູ່ບໍ່? ເອີ ນ້ອງກັນຫັ້ນລະ. ເພື່ອນແມ່ລາວຫັ້ນ. ເອົາ ເວົ້າໄປບັດນີ້ ພີ່ນ້ອງກັນແທ້ ໆ. ເອີ. ເຈົ້ານີ້ເອື້ອຍບໍ່? ເຮົານີ້ ນ້ອງ. ນ້ອງ ນ້ອງ ເອື້ອຍຜູ້ນັ້ນ ຢູ່ພຸ້ນເອື້ອຍ. ເອື້ອຍຂອງແມ່ນ້ອງພອນຫັ້ນບໍ່? ເອີ. ເຈົ້ານ່ະເປັນນ້ອງສາວຂອງແມ່ລາວ? ເອີ. ເອີ ໂດຍເດີເອື້ອຍເດີ ເວົ້າໃໝ່ເດີ ໂດຍ ບັດນີ້ເດີ. ເອີ ບໍ່ເຄີຍເວົ້າເນາະ. ບໍ່ເຄີຍເວົ້າ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ວ່າລົງທ້າຍດ້ວຍໂດຍ ຫຼື ເຈົ້າກໍໄດ້ເດີ. ເພາະວ່າເຮົາຖ່າຍໃຫ້ຄົນເບິ່ງທົ່ວໂລກເດີ. ເອີ ພີ່ນ້ອງແທ້ໆບໍ່? ຄີງໆກັນນີ້ບໍ່? ເອີ. ໂອ້ ແມ່ຢູ່ຫັ້ນເດ້ ແມ່ຕູ້ຫັ້ນ. ເອີ. ແມ່ລາວນີ້. ໂອ້ ບໍ່ ຜູ້ນີ້ກໍພີ່ນ້ອງກັນແຫຼະກັບນາງພອນນີ້ກໍໄດ້ເນາະ. ເອີ ເອື້ອຍ ເອື້ອຍພອນ ຄັນຊັ້ນກໍໄດ້. ພີ່ນ້ອງກັນແທ້ໆ ອີ່ຫຼີລໍວ່າຊັ້ນ. ໂອ້ ລູກພີ່ລູກນ້ອງເນາະ. ລູກພີ່ລູກນ້ອງກັນ. ບັດນີ້ແຫຼະ ອັນດິນເຈົ້າຢູ່ນີ້ ດິນດອນຕອນຫຍ້າໃຜອັນນີ້ເຈົ້າ? ດິນນີ້ ລຸງ ດິນເຂົາ ຢູ່ນຳເຂົາ. ບໍ່ໄດ້ແມ່ນດິນຂອງເຈົ້າເອງບໍ່? ບໍ່ ເຮົາບໍ່ມີ. ເອີ. ຢູ່ນຳເຂົາຊື່ ໆ. ໂດຍ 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 ໂດຍ. ໂອ້ ຊ່າງເວົ້າຊ່າງວ່າແທ້ບັດນີ້. ອັນຄືອ້າຍນີ້ມາແຕ່ບ້ານໃດຊະ? ຢູ່ບ້ານນີ້ບໍ່ເຈົ້ານະ? ຢູ່ບ້ານນີ້ ບ້ານນີ້ ຢູ່ນຳອ້າຍ. ບ້ານນ້ອຍບ້ານໃຫຍ່ເນາະ. ພໍ່ຕາຍແລ້ວ ພໍ່ເຈົ້າຕາຍ. ເຂົາເສຍແລ້ວ. ແລ້ວບັດນີ້ອັນໄຮ່ນາຕາກ້າຊຸມເຈົ້າເດ້ ສະເຮັດມີ? ບໍ່ມີ ເຮັດນຳເອື້ອຍນຳນ້ອງ. ເຂົ້ານ້ຳເອົາມາໃຊ້ກິນນະແຕ່ລະມື້? ກິນນຳເຂົາຫັ້ນລະ ເຂົາໃຫ້ແຫຼະກິນ. ໂອ້ ໄປເຮັດນຳເພິ່ນແລ້ວກະເພິ່ນແບ່ງໃຫ້ກິນຊີ້ບໍ່? ເພິ່ນແບ່ງໃຫ້ກິນ. ໂອ້ຍ ໄອແລ້ວບໍ່ລີກໍໄດ້. ລົດໄຖກໍຕາຍ ລົດໄຖກໍຕາຍ. ຢູ່ນຳເຂົາຊື່ໆ. ປະມານ 10 ປີແລ້ວເຈົ້າຢູ່ນີ້ຕິ? 10 ປີແລ້ວ. ພີ່ນ້ອງ ລູກຫ້າຫົກຄົນນີ້ ມີຜູ້ຊາຍຈັກຄົນ ຜູ້ຍິງຈັກຄົນລູກເຈົ້າ? ຜູ້ຊາຍຜູ້ໜຶ່ງ ທີ່ເຫຼືອຜູ້ຍິງສາມເນາະ. ຜູ້ທີສີ່ ຜູ້ທີຫ້າກຳລັງຊິອອກມາ ພີ່ນ້ອງເອີຍເນາະ. ເຈົ້າຕັ້ງເອົາບໍ່? ຕັ້ງຢາກໄດ້ບໍ່ລູກນີ້ ຫຼືວ່າຈັ່ງໃດ? ຫຼືວ່າມັນປ່ອຍທຳມະຊາດບໍ່? ປ່ອຍທຳມະຊາດ. ບໍ່ໄດ້ກິນຫືດກິນຢາບໍ່? ຄືບໍ່ກິນແດ່? ບໍ່ໄດ້ກິນ. ຕັ້ງຢາກໄດ້ແຕ່ວ່າລູກສີ່ຫ້າຄົນນີ້ບໍ່ ຫຼືວ່າຈັ່ງໃດ? ຢາກໄດ້. ພໍແລ້ວບໍ່ບັດນີ້ ຄັນໄດ້ຜູ້ນີ້? ພໍແລ້ວ ພໍແລ້ວ. ຕໍ່ໄປມັນມີເອື້ອຍນ້ອງ. ໂດຍ ໂດຍ ພີ່ນ້ອງ ກິນເຂົ້າແລ້ວບໍ່? ພາກັນກິນເຂົ້າກັບຫຍັງ? ກິນແລ້ວ. ກິນກັບຫຍັງ? ກິນໜໍ່ໄມ້. ກິນໜໍ່ໄມ້. ໃຜໄປຫາ? ລູກ. ອີຫຼ້ານີ້ບໍ່ລູກ? ໄປຫາໜໍ່ໄມ້. ລູກໄປຫາ. ພີ່ນ້ອງເອີຍ ເປັນໄອອີກແລ້ວຫັ້ນ ລາວກໍໄດ້ຄົນທ້ອງຊ້ຳ. ໂອ້ຍເນາະ ບໍ່ຈັກຄົນວ່າລູກເຕົ້າເປັນຈັ່ງໃດ. ປະຕູໜ້າຕ່າງລາວນະ ນີ້ເອົາຜ້າຂັງເອົາ ພີ່ນ້ອງ ຢູ່ກັນແບບ ໂອ້ໂຕ ລຳບາກລຳບົນອີ່ຫຼີເນາະ. ມັນບໍ່ມີກໍເອົາຕົວນີ້ລະ. ບໍ່ເປັນຊິຢູ່ຊິຫາແລ້ວບັດນີ້ເນາະ ນີ້ເນາະ. ໂດຍ. ຜູ້ນີ້ຊື່ຈັ່ງໃດຜູ້ນີ້? ຊື່ເລັກ. ເລັກ. ຜູ້ຍິງລາວອະ? ຜູ້ຍິງ. ນາງເລັກ. ນາງເລັກ ນາງເລັກ ອາຍຸເທົ່າໃດແລ້ວລູກ? ໄດ້ນ້ອງຜູ້ໜຶ່ງແຫຼະ. ໄດ້ນ້ອງຜູ້ໜຶ່ງແຫຼະ. ເສຍ. ມັນນ້ອຍ ກະຕໍ່ມັນນ້ອຍ. ນ້ອງຜູ້ນີ້ເສຍ. ນ້ອງຜູ້ນີ້. ອໍ ສະແດງວ່າຫົກ ຜູ້ທີຫົກນະນີ້ ລູກເຈົ້ານີ້ ຜູ້ນີ້ເນາະ. ຜູ້ໜຶ່ງ ເຈັດພຸ້ນແລ້ວ ເສຍສອງ ເສຍສອງຄົນພຸ້ນ. ປ້າໂທ້ ເປັນຫຍັງເສຍນະຫັ້ນນະ? ມັນໄຂ້. ໄຂ້. ເປັນໄຂ້ຕິ? ໂດຍ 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 ພີ່ນ້ອງເອີຍ ອີນາງນີ້ກໍບໍ່ໄດ້ມີໂອກາດເຂົ້າໂຮງຮຽນເລີຍບໍ່ລູກ? ບໍ່ໄດ້ເຂົ້າເລີຍຕິ? ບໍ່ໄດ້ເຂົ້າ. ເອົານ້ອງ. ຢາກເຂົ້າຢູ່ບໍ່ລູກ? ຢາກເຂົ້າຢູ່. ເຈົ້າໄປເຮັດຫຍັງແຕ່ລະມື້ລູກ? ຢູ່ເຮືອນ. ຢູ່ເຮືອນ ຢູ່ເຮືອນເຮັດຫຍັງ? ຫາໜໍ່ໄມ້. ເຮັດຫຍັງເປັນ? ເຈົ້າເຮັດຫຍັງເປັນແດ່ລູກ? ບໍ່ເປັນ. ຮະ? ບໍ່ເປັນ. ບໍ່ ເຮັດຫຍັງເປັນແດ່ຫັ້ນນະ ແນວເຮັດ ໜຶ້ງເຂົ້າເປັນບໍ່? ໜຶ້ງເຂົ້າເປັນບໍ່? ໜຶ້ງເຂົ້າເປັນ. ແກງໜໍ່ໄມ້ເປັນບໍ່? ເປັນ. ຄືວ່າບໍ່ເປັນຊະ? ແມ່ນຫຍັງທີ່ອີຫຼ້າວ່າອີຫຼ້າເຮັດບໍ່ເປັນ? ແມ່ນຫຍັງທີ່ເຈົ້າວ່າເຈົ້າເຮັດບໍ່ເປັນ? ບໍ່ເປັນ. ຂຸດແມງກະລາກໍເປັນ. ຫາເຫັດເປັນບໍ່? ເປັນໝົດ. ເປັນຢູ່. ໄດ້ແລ້ວບໍ່ປີນີ້? ໄດ້ກິນເຫັດປວກແລ້ວບໍ່? ໄດ້. ທຳງານນັ້ນບໍ່ເປັນໄປ ຢ້ານຂີ່ລົດວິນຫົວ. ເຈົ້າເວົ້າວ່າເຈົ້າເຮັດບໍ່ເປັນນີ້ ຄືເຈົ້າໄປເຮັດວຽກເຮັດງານບໍ່ເປັນຊີ້ບໍ່? ໂດຍ ເດີນາງເດີ ໂດຍເດີ. ພີ່ນ້ອງເອີຍ ເປັນ. ແກງໜໍ່ໄມ້ເປັນ ໜຶ້ງເຂົ້າເປັນ ລ້າງຖ້ວຍລ້າງຊາມເປັນຕິລະ. ໄດ້ ເຮັດແທນແມ່ໄດ້ເບິດເລີຍນະຜູ້ນີ້ເນາະ. ພີ່ນ້ອງ ແຊບຢູ່ບໍ່ແກງໜໍ່ໄມ້? ແຊບຢູ່ ແຊບ. ໃຊ້ຍັງຢູ່ບໍ່ນະ ວ່າມາຊິມເບິ່ງດູວ່າແຊບ. ໝົດ ໝົດແລ້ວ. ພີ່ນ້ອງເອີຍ ເຮັດເປັນແຕ່ອາຍຸຈັກປີຜູ້ນີ້? ແຕ່ນ້ອຍພຸ້ນແຫຼະຕິ. ແຕ່ນ້ອຍ ແຕ່ນ້ອຍ. ພີ່ນ້ອງເອີຍ ດຳນາລູກກ້ານີ້ໄດ້ເບິດເລີຍນະເນາະ. ໄດ້ ນີ້ເນາະ ໄດ້ ຖືວ່າເຮັດແທນແມ່ເປັນເບິດເລີຍ ບໍ່ເປັນແຕ່ໜັງສືເນາະລະເນາະ. ບໍ່ໄດ້ ບໍ່ໄດ້ຮຽນ ໂຮງຮຽນ. ອັນບໍ່ໄດ້ມີໂອກາດໄດ້ຮຽນຈັກຄົນບໍ່ລູກເຈົ້ານະ? ບໍ່ໄດ້ຮຽນ ເລີຍບໍ່? ຜູ້ອ້າຍພຸ້ນຮຽນ. ຜູ້ຊາຍຜູ້ນັ້ນນະບໍ່? ຜູ້ອ້າຍຫັ້ນລະ. ຜູ້ອ້າຍຫັ້ນຮຽນ. ໂດຍ ພີ່ນ້ອງ ຍາມໃດສະຊິໄດ້ ອັນນີ້ເຈົ້າຄືເຫັນເຈົ້າເກາະອັນ ເກາະອອກມາໃໝ່ ຊິເຮັດຫຍັງອັນນີ້ຕະກີ້ ອັນນີ້ຊິເຮັດຫຍັງມັນ? ເກາະອັນນີ້ ເກາະໃຫ້ມັນອັນນັ້ນ ຕະກີ້ວ່າຊິໃຫ້ມັນກວ້າງແດ່ ໃຫ້ມັນກວ້າງ ແລ້ວກໍບໍ່ໄດ້ເຮັດຕໍ່ເລີຍບັດນີ້. ບໍ່ ບໍ່ມີກິນມີເທແລ້ວກໍຢູ່ ມີສັງສີ ບໍ່ມີໄມ້. ດິນອັນນີ້ນະ ເພິ່ນໃຫ້ເຈົ້າຢູ່ຊົ່ວຄາວບໍ່ ຫຼືວ່າຢູ່ເລີຍ? ຢູ່ເລີຍ. ຄັນວ່າເຈົ້າມີເງິນມີທອງກະ ເຈົ້າປຸກເຮືອນປຸກຊານຢູ່ນີ້ໄດ້ເລີຍແມ່ນບໍ່? ໄດ້. ດິນທາງເຈົ້າເນາະ ດິນທາງພີ່ນ້ອງທາງເຈົ້ານີ້ແຫຼະຫວາ? ທາງອ້າຍລາວນີ້ ຢູ່ກັບລູກຫັ້ນ. ໂດຍ ພີ່ນ້ອງເອີຍ ແຕ່ລະມື້ກໍກິນເຂົ້າກິນນ້ຳກັບໜໍ່ໄມ້ໜໍ່ມັນນີ້ແຫຼະຕິ ກັບປູກັບປາບໍ່? ປາບໍ່ມີແລ້ວ ບໍ່ມີ ກິນເຫັດນີ້ໜໍ່ໄມ້. ໂດຍ ຍາມໃດມັນລຳບາກທີ່ສຸດ? ຍາມຝົນ ຍາມຝົນນີ້ແຫຼະເນາະ. ຍາມເດືອນ 10 ເດືອນ ອັນນັ້ນ ຕົກຢູ່ແລ້ວ. ຍາມຝົນລິນນີ້ບໍ່? ຝົນລິນພາຍຸມາ ເຈີຈັກເທື່ອແລ້ວນີ້ ເຮືອນເຈົ້ານີ້ປີນີ້ ເຈີຝົນ? ຈົນມັນຢາກຕີບ ຈົນມັນຢາກລົ້ມພຸ້ນແລ້ວ. ຖື ພາຍຸແລ້ວ ເຮືອນ ນີ້ແຫຼະ ຢ້ານລົ້ມເດ້. ອີຫຼ້າຈະນອນຢູ່ໃສລູກ? ນອນຢູ່ໃສນະ? ນອນໃນນີ້ແຫຼະ ນອນຢູ່ທາງຫຼັງຫັ້ນ. ໝ່ອງຮັບຝົນແລ້ວນະ ອັນນະບໍ່? ຝົນພະບໍ່ລູກ ໝ່ອງເຈົ້ານອນນະ? ປຽກບໍ່? ປຽກນະ. ໂອ້ຍ ໄດ້ຄັກບາດນີ້ ຢູ່ກັນຈະໄດ້ແບບໃດອັນນີ້ເນາະ ພີ່ນ້ອງເນາະ. ເບິ່ງກ່ອນ ທາງນີ້ກໍເປັນເຮືອນຄົວ ພີ່ນ້ອງ ກຳລັງເຮັດຫຍັງກິນຊະຕອນນີ້ນະ? ບໍ່ໄດ້ເຮັດ ຄົວມັນກະລາ. ຮະ? ໂອ້ ຄົວ ບໍ່ແມ່ນມັນໄໝ້ເບິດລະບໍ່? ໝົດແລ້ວ ໄໝ້ ຕາຍ ຕາເບິ່ງດູລະ ອີຫຼະ ມານີ້ ແມ່ນໄຟໄໝ້ແລ້ວ ຕາຍ ລືມມັນຂວດຈິລໍບາດນີ້ ຕາຍຄັກ. ໂອ້ ຮຽບຮ້ອຍເລີຍ ຍັງຢູ່ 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 ຍັງຢູ່ນະ. ເຈົ້າເອົາແນວມາຄົນໄປ ອັນນີ້ມາຄົນໄປ ລືມເລີຍ ອັນນັ້ນເຈົ້າເດ້ ໄອ້ນັ້ນບໍ່ ເຈົ້າມາເຮັດໂລດ ພີ່ຈະມາເຮັດກ່ອນ ພີ່ມາ ພີ່ມາ ພີ່ກ່ອນ ມາເຮັດກ່ອນ. ດຽວຈິລໍເຈົ້າຊິໄໝ້ຊື່ໆ. ໃຜເປັນຄົນຂົ້ວນີ້ລະ? ເຈົ້ານີ້ບໍ່? ເຈົ້ານີ້ບໍ່ຄ້າງໄວ້ອັນນີ້? ໂດຍເດີ ເອົາໃໝ່ ເອົາໃໝ່ ເວົ້າໃໝ່. ໂດຍ ໂດຍ ໂອເຄ. ໂອ້ ລາວກໍຂົ້ວຈິລໍເປັນຊັ້ນນະ. ດີຍັງໃສ່ນ້ຳຫຼາຍຢູ່. ຜູ້ໃດໄປຂຸດລູກ? ເຈົ້ານີ້? ບໍ່ ນ້ອງ ນ້ອງເພິ່ນ ຢູ່ໂຮມ ຢ້ານບໍ່? ພີ່ນ້ອງ ໃຜໜຶ້ງເຂົ້າຕອນເຊົ້າລູກ? ຂ້ອຍນີ້ໜຶ້ງ. ເຈົ້າໜຶ້ງ. ຕອນແລງເດ້ຊັ້ນນະ? ຂ້ອຍ. ຕອນແລງກັບເຈົ້າ. ໂອ້ ພີ່ນ້ອງເອີຍ ໃສໝ່ອງເຈົ້ານອນ? ໂອ້ ເບິ່ງ ອ້າຍຂໍໂທດເດີ. ບໍ່ ຂັ້ນກັນຢູ່ອັນນີ້. ອັນນີ້ໝ່ອງໃຜນອນຕອນນີ້ລູກ? ອີພໍ່ອີແມ່. ອີພໍ່ອີແມ່. ແລ້ວໝ່ອງເຈົ້ານອນ ເຈົ້ານອນຢູ່ຝັ່ງພຸ້ນ ກັບໃຜ? ນອນກັບໃຜລູກ? ນອນກັບນ້ອງຈັກຄົນຫະ? ສອງ. ສອງຄົນ. ຖືວ່າເຮືອນນ້ອງເພິ່ນນີ້ກໍໜັກໜາສາຫັດ ພີ່ນ້ອງ ພໍສົມຄວນເລີຍ. ເນາະ ໃສ່ພື້ນ ໃສ່ພື້ນເອົາ. ເສື້ອຜ້າເຈົ້າເອົາມາແຕ່ໃສ? ເສື້ອຜ້າເຈົ້າໃສ່ນະລູກ. ເຂົາເອົາໃຫ້. ໃຜເອົາໃຫ້? ເອື້ອຍນ້ອງຫັ້ນ. ເອື້ອຍນ້ອງມາ ເອື້ອຍນ້ອງຄົນໃດ? ພະລານພຸ້ນ. ຢູ່ພະລານ. ພີ່ນ້ອງເອີຍ ອັນນີ້ບໍ່ອາຫານແລງເຈົ້ານະລູກ? ເອີ. ໂອເຄ ຍັງບໍ່ລຶ້ງ. ພີ່ນ້ອງເອີຍ ກັບບ້ານນອກຄອກນາເຮົາເນາະ. ມື້ອື່ນອີ່ຫຼ້າໄປໃສລູກ? ມື້ອື່ນໄປໃສ? ຢູ່ເຮືອນ. ຢູ່ເຮືອນ. ຖ້າບໍ່ໄດ້ຢູ່ເຮືອນລະໄປໃສຊັ້ນນະ? ໄປ ໄປຫາຫຍັງ? ໄປຫາດອກກະຈຽວ. ໄປຫາດອກກະຈຽວ. ໄປຫາມາຫຍັງລູກ? ຫຶ? ໄປຫາມາຫຍັງ? ມາກິນຫຼືມາຂາຍ? ມາກິນ. ໄປຫາມາກິນ. ເຄີຍຫາໄປຂາຍບໍ່? ບໍ່. ໂອເຄ ພີ່ນ້ອງເອີຍ ດີຖ້າມັນບໍ່ໄໝ້. ແຕ່ເຂົ້າໜຶ້ງແລ້ວເນາະຫຼານເນາະ. ໂດຍລະເວີຍ. ໂດຍ. ໂອເຄ ພີ່ນ້ອງເອີຍ ນ້ຳໃນເຈົ້າອາບຢູ່ໃສລູກ? ພຸ້ນແຫຼະ. ອາບຢູ່ໃສ? ພຸ້ນ. ອາບຢູ່ໃສ? ຢູ່ພຸ້ນ ຢູ່ເຮືອນໃຜເລີຍ? ຮະ? ແຖວບ້ານນີ້ແຫຼະ. ນ້ຳກອກລວມບໍ່? ນ້ຳເຈົ້າເອງບໍ່ໄດ້ມີບໍ່ລູກ? ບໍ່. ໄຟຟ້າກໍບໍ່ມີ? ບໍ່ມີ. ເອົາໄຟຫັ້ນແຫຼະ. ໝໍ້ໄຟຕົວນີ້ບໍ່? ໝໍ້ໄຟຫົວດຽວນີ້ບໍ່? ເອີ. ອໍ ພີ່ນ້ອງ ແມ່ນອີ ຄັນນ້າບ່າວເອົາເງິນໃຫ້ 100,000 ນະ ອີ່ຫຼ້າຊິໄປຊື້ຫຍັງລູກຕອນນີ້? ສົມມຸດອ້າຍຊິເອົາເງິນໃຫ້ ເຈົ້າຊິເອົາເງິນໄປຊື້ຫຍັງ? ໄປຊື້ຂະໜົມ. ໄປຊື້ຂະໜົມ. ແມ່ນຫຍັງລະແນວທີ່ອີ່ຫຼ້າຢາກໄດ້ ຢາກໄດ້ທີ່ສຸດ? ອີ່ຫຼ້າຢາກໄດ້ຫຍັງທີ່ສຸດລູກ? ຢາກໄດ້ເກີບ. ຢາກໄດ້ເກີບ. ເຈົ້າບໍ່ມີເກີບບໍ່? ບໍ່ມີ. ມີຈັກຄູ່ເກີບ? ບໍ່ມີຈັກຄູ່. ບໍ່ມີຈັກຄູ່. ເອົາເວລາໄປປ່າເດ້ຊັ້ນນະ? ປ່າກໍບໍ່ມີ. ໄປຕີນເປົ່ານີ້. ພີ່ນ້ອງ ໂອເຄ ບໍ່ແມ່ນໄດ້ແລ້ວບໍ່ຮະ? ໂອເຄ ມາພໍ່ພີ່ມາ. ພີ່ນ້ອງເອີຍ ເອົ້າ ອັນນີ້ເຂົ້າ ເປັນເຂົ້າເຈົ້າເດີ ເຈົ້າໄວ້ຫຸງສູ່ກັນກິນເດີ ເຂົ້າເຈົ້າມາແຕ່ຝັ່ງໄທເດີ. ເຂົ້າເຈົ້າ ແລ້ວກະເສື້ອຜ້າ ອັນນີ້ໄວ້ເລືອກປັນກັນໃສ່ເດີ. ຈັບເບິ່ງດູນາງ ຈັບເບິ່ງດູ ມີໂຕງາມຢູ່ບໍ່? ມີໂຕເຈົ້າໃສ່ໄດ້ຢູ່ບໍ່? ງາມ. ງາມ ຈັບເບິ່ງ ຈັບອອກເບິ່ງ. ໄວ້ແບ່ງປັນກັນໃສ່. ເບິ່ງດູເອີຍ ເລືອກເບິ່ງດູ. ໃຫ້ເບິດຫັ້ນແຫຼະ ແຕ່ວ່າຈັບອອກມາເບິ່ງ. ໃສ່ໄດ້ ມັນມີໂຕພໍດີຢູ່ບໍ່? ມີແຕ່ໂຕງາມໆຢູ່ ເສື້ອຜ້າລອບນີ້ພີ່ນ້ອງເອີຍ. ມີນາງໃສ່ໄດ້ ໄດ້ ມີແຕ່ໂຕງາມໆ ແຕ່ວ່າສ່ວນຫຼາຍຈະເປັນຂອງຜູ້ຍິງດອກ. ອັນນີ້ເປັນເສື້ອຜ້າຜູ້ຍິງ. ຜູ້ຊາຍບໍ່ມີບໍ່? ຜູ້ຊາຍກໍຊິມີປົນກັນ ເຈົ້າເລືອກປັນກັນໃສ່. ນີ້ງາມ ໃຫ້ແມ່ເຈົ້າພົນປຸ້ງພໍດີແລ້ວຫະ. ພີ່ນ້ອງເອີຍ ໄວ້ເລືອກປັນກັນໃສ່ເດີ. ເຂົ້ານ້ຳເຈົ້າກໍຍັງພໍມີຢູ່ມີກິນຢູ່ ແຕ່ວ່າຕອນນີ້ຍັງບໍ່ຫຼາຍ. ຕອນນີ້ໃຫ້ພໍ່ເຈົ້າພໍດີເລີຍຫະ ເສື້ອຄໍປົກຫະ. ຄັນເບິດແລ້ວເຮັດຈັ່ງໃດ? ສົມມຸດເຂົ້າເບິດບາດນີ້ ໄປເຮັດຈັ່ງໃດກໍ? ໄປຂໍ. ໄປຂໍກິນຕິ ໄປຂໍເຂົ້າເຂົາຕິ. ໄປຂໍເອື້ອຍນ້ອງຫັ້ນແຫຼະ ດຳນາຊ່ອຍກັນ ເຂົາໃຫ້. ມັນກໍຊິບໍ່ໄດ້ຕ່າງຈາກນ້ອງພອນແຫຼະ ຟັງເວົ້ານີ້ພີ່ນ້ອງ ນ້ອງພອນກໍໄປຂໍທາງນັ້ນກໍໄດ້ ເຈົ້າວ່າ ອັນນີ້ກໍໄປຂໍເຂົ້າຂໍນ້ຳກິນ. ໂອ້ຍເນາະ ສາລະ ໄປ ມີແຕ່ເຮົາເມືອປະກັນເດີບັດນີ້ເດີ. ດຽວມື້ໜ້າມື້ໃນຊິພາອັນທີມງານມາຢ້ຽມໃໝ່ເພິ່ນແຫຼະເນາະ ພີ່ນ້ອງ. ໂອ້ ຢູ່ກັນອະນາຖາເພິ່ນກໍໄດ້ ລຳບາກລຳບົນເນາະ. ຍາມຝົນຊ້ຳພີ່ນ້ອງເອີຍ. ເບິ່ງ ອ້າຍຊິເອົາເງິນໄວ້ໃຫ້ໄວ້ຊື້ຢູ່ຊື້ກິນ ໄປຊື້ປາກະປ໋ອງເອົາມາສູ່ກັນກິນ ແລ້ວແຕ່ຊິຊື້ເດີ. ເອົານາງ ເອົາ ເຮັດຈະໄດ້ເອົາກ່ອນ. ເຮັດຈັ່ງໃດ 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 ເຮັດຈັ່ງໃດ? ເອົາ ຢ່າລືມເດີ ບັດນີ້ເດີ. ພີ່ນ້ອງ ເພິ່ນບໍ່ເຄີຍກໍຢ່າເພິ່ນດອກ ບໍ່ເປັນຫຍັງເນາະ. ອັນນີ້ເປັນເສື້ອຜ້າມາແຕ່ຝັ່ງໄທເດີ ມາແຕ່ຈັງຫວັດນະຄອນພະນົມ ພີ່ນ້ອງເອີຍ ເສື້ອຜ້າງາມໆເນາະ. ນົບມືຂອບມຸກຂອບໃຈເພິ່ນແດ່. ຂອບໃຈ ຂອບໃຈ. ໄປ ເຮົາໄປປະເດີບັດນີ້ເດີ. ເອົາ ຢູ່ດີມີແຮງ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ເບົາລີຂໍໂຕເດີນທາງກ່ອນ ບາດທີນີ້. ນີ້ກໍເປັນສະພາບເຮືອນຊານຂອງທາງອັນຄອບຄົວລາວເນາະ ເປັນອັນນ້າສາວນ້ອງພອນ ວ່າຊັ້ນເນາະ ເປັນລູກພີ່ລູກນ້ອງກັບແມ່ລາວວ່າຊັ້ນເນາະ ພີ່ນ້ອງເນາະ. ກໍເປັນເຮືອນແພບັດຄລຸມລາວກໍໄດ້ ຍາມຟ້າຍາມຝົນມານີ້ກໍ ໂອ້ຍ ລຳບາກລຳບົນວ່າຊັ້ນເນາະ. ເອົາ ກໍຝາກຄອບຄົວລາວແດ່ ພີ່ນ້ອງ ລາວຢູ່ກັນ ໂອ້ຍ ລຳບາກລຳບົນແຮງເນາະ. ເສື້ອຜ້າໜ້າແພກໍ ເພາະພີ່ນ້ອງແບ່ງປັນໃຫ້ໃສ່ວ່າຊັ້ນເນາະ. ໄປແນວໃດກໍແລ້ວແຕ່ເບົາລີ ຄັນມີໂອກາດມີເວລາກໍຊິເຂົ້າມາຫາລາວໃໝ່ ແນວໃດກໍຈັ່ງວ່າກັນເນາະ. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານ ບາຍບາຍເດີພີ່ນ້ອງເດີ. ໂດຍ.